ຜູ້ໃຫຍ່ເຮັດວຽກເດ້ ງາມບໍ່? ເປັນຕາເບິ່ງຢູ່ເນາະ ແຕ່ກໍໂອເຄສ່ຳນີ້ ລູກຫຼານເອີຍ ໃຊ້ໄດ້. ເບິ່ງກະຮອກມັນແລ່ນຢູ່ເທິງອັນນັ້ນນະພຸ້ນພີ່ນ້ອງ ສາຍໄຟ ສາຍອັນນັ້ນ ສາຍຫວໍ ເວລາອັນນັ້ນເດ້ພີ່ນ້ອງ ສາຍດຳໆມັນໃຫຍ່ໆຫັ້ນ ເວລາເກີດລົມເກີດຝົນບໍ ພາຍຸບໍ ເພິ່ນຊິເຕືອນເດ້ ມັນຊິດັງແຫຼະພີ່ນ້ອງ. ມັນດັງວໍໆແຫຼະ ສາຍໃຫຍ່ໆຫັ້ນ. ມັນດັງວໍໆໂລດໄດ໋ພີ່ນ້ອງເອີຍ ບັກແຮງເດ້ ທົ່ວທີບແຫຼະ ມັນດັງ ຄັບ ເມືອງອັນນີ້ແຫຼະ ເມືອງລິສຟຽວເດ້ພີ່ນ້ອງເອີຍ. ຄັນຊິເກີດຫຍັງຂຶ້ນຫັ້ນນະ ວໍເຕືອນ ເຕືອນປະຊາຊົນໃຫ້ຫຼົບໄພ ອັນນັ້ນນະ ພີ່ນ້ອງເອີຍ ບໍ່ແມ່ນວ່າສາຍລະໄດ໋ ເຕືອນປະຊາຊົນໃຫ້ຫຼົບພື້ນຫຼົບໄພຫັ້ນເດ້ ຫຼົບ. ຄັນມັນອັນ ແບບວ່າ ທໍນາໂດ ສະຕອມບໍ ແມ່ນຫຍັງຫັ້ນເດ້ເນາະ ມັນເຂົ້າມາຫັ້ນເດ້. ລົມໃຫຍ່ ຍັງເຕືອນໂລດແຫຼະພີ່ນ້ອງເອີຍ. ໃນເລື່ອງແລ້ວເດ້ພີ່ນ້ອງເອີຍ ໂອເຄແຫຼະ. ເພາະວ່າເປັນຫຍັງຈຶ່ງເຮັດແຕ່ເຊົ້າ ເຮັດແລ້ວກໍຊິເຊົາເດ້ພີ່ນ້ອງ ເພາະວ່າມັນອັນນັ້ນເດ້ ມັນຊິຮ້ອນມື້ນີ້ ເທມເປີເຈີຂຶ້ນສູງ. ເຫັນບໍ່ພີ່ນ້ອງ? ອ້າວ ໄດ້ເລື່ອງແລ້ວ ໄດ້ເລື່ອງແລ້ວ ແລ້ວແລ້ວບາດນີ້ ໂອ້ ຂາມັນບໍ່ທ່ຽງພີ່ນ້ອງ. ມັນດິນບໍ່ພຽງ. ເປັນຈັ່ງໃດລູກຫຼານ? ຮະ? ເດ້ ແລ້ວບາດນີ້ພີ່ນ້ອງ ລູກຫຼານເອີຍ ຈົບກັນ. ມື້ນີ້ວ່າຊິຊອກຫາໃສ່ນີ້ໄດ້ບໍ່ ພີ່ນ້ອງເອີຍ ຕ້ອງໄດ້ໃສ່ນີ້ອີກໄດ໋. ນີ້ ເຫັນບໍ່? ຄຶງໂຕນີ້ໄວ້ອີກຄືກັນ ໃຫ້ມັນແຂງພີ່ນ້ອງ ແຂງຊ່ວຍກັນ. ອັນນີ້ເລື່ອງເລີຍເດ້ພີ່ນ້ອງ ເຫັນບໍ່? ຄຶງມັນໃຫ້ມັນແຂງເດ້ພີ່ນ້ອງ ຊ່ວຍກັນ. ນີ້ແຫຼະເພິ່ນເວົ້າວ່າ ຫຼາຍຄົນດີ ຫຼາຍຜີແກມໄກ່ ຫຼາຍໄມ້ໃຫຍ່ເຮັດເຮືອນງາມ. ແມ່ນຄວາມໂບລານເພິ່ນເວົ້າແລ້ວພີ່ນ້ອງເອີຍ ເພິ່ນເວົ້າໄວ້ແນວໃດມັນກໍຖືກເບິດເນາະ. ໂບລານເວົ້າ ໂບລານກ່າວໄວ້ວ່າ ຫຼາຍຄົນດີ ຫຼາຍຜີແກມໄກ່ ຫຼາຍໄມ້ໃຫຍ່ເຮັດເຮືອນງາມ ຖືກຄວາມເພິ່ນເບິດ. ອ້າຍຮູ້ສອງ ນ້ອງຮູ້ໜຶ່ງ ເພິ່ນເວົ້າດອກພີ່ນ້ອງ ເພິ່ນມີດອກແນວເວົ້າ ຜູ້ເຖົ້າໂບລານເພິ່ນ ສະຕິເຕືອນໃຈຄົນພີ່ນ້ອງ. ໃຫ້ຄົນຮູ້ຈັກ ໃຫ້ຄົນຮູ້ເມືອ. ປານນັ້ນຄົນມັນກໍຍັງບໍ່ຮູ້ເມືອພີ່ນ້ອງ. ອັນນັ້ນຄືອັນນັ້ນແຫຼະ ອີຫຍັງ ນ້ຳຕາຜີເຜດນັ້ນແຫຼະ ຄົນກໍບໍ່ໄດ້ຮູ້ພີ່ນ້ອງ. ບາງຄົນວ່າແມ່ນຫຍັງນ້ຳຕາຜີເຜດ ຄັນເອົາໂຕນັ້ນເຂົ້າໄປແຫຼະ ນັ້ນໄດ໋ ອັນນ່າ ແມ່ນຫຍັງເພິ່ນເວົ້າ ທຸກກໍວ່າມີແຫຼະ ຄັນເອົາບັກນັ້ນເຂົ້າໄປແຫຼະ. ນ້ຳປ່ຽນນິໄສເດ້ເພິ່ນວ່າ. ນີ້ ໂອ້ ໄດ້ເລື່ອງບາດນີ້ພີ່ນ້ອງ. ມີຫຍັງອີກບາດນີ້ຊິດີທໍ່ ນ້ອງເອີຍ. ເຫັນບໍ່? ເຫັນບໍ່? ມີຫຍັງດີທໍ່ອີກບາດພີ່ນ້ອງເອີຍ. ມັນຍັງຂຶ້ນລົງໄປມຶງບາດນີ້. ຂຶ້ນລົງໄປ. ແລ້ວ ໄດ້ເລື່ອງພີ່ນ້ອງ ເຫັນບໍ່? ເປັນຈັ່ງໃດລູກຫຼານ ງາມບໍ່? ງາມບໍ່? ພໍ່ໃຫຍ່ເຮັດນີ້ ເບິ່ງ ເຫັນບໍ່? ຮ້ານຫັ້ນ ຮ້ານນັ້ນ ຄ້າງໝາກອັນນັ້ນ ຫະ ພີ່ນ້ອງ ນີ້ ແຖມອອກມາອີກໃຫ້ມັນກວ້າງ ຍັງໂຕນັ້ນອີກພຸ້ນ ຍັງຊິອັນນັ້ນຢູ່ ເຮັດໃຫ້ມັນຂຶ້ນເທິງຫັ້ນພີ່ນ້ອງ ໄປເຮັດໃຫ້ມັນຂຶ້ນເທິງຈັກໜ້ອຍພີ່ນ້ອງ. ອ້າວ ໂອເຄ ໂຕນີ້ແລ້ວແລ້ວ ບາຍ. ໄປເຮັດໂຕນັ້ນພີ່ນ້ອງ ເອົາໄມ້ມາເຮັດໂຕພີ້ ບາດນີ້ ພີ້ ໄມ້ຫຍັງ ຈັກເພິ່ນເອົາໃສ່ເຮັດຫຍັງ ມັນຍັງບໍ່ໄດ້ເຂົ້າໃຈ. ຈັກເອົາໃສ່ຫຍັງບໍ່ຮູ້ ພີ່ນ້ອງເອີຍ. ບໍ່ພີ່ນ້ອງ? ບັກນີ້ກໍຂຶ້ນບໍ່ໄດ້ຊະຍ່ອຍພີ່ນ້ອງ. ຕົວໃດກໍໄດ້. ເຮືອນຕາມໃຈຜູ້ຢູ່ ອູ່ຕາມໃຈຜູ້ນອນແຫຼະພີ່ນ້ອງເອີຍ. ປຸກເຮືອນຕາມໃຈຜູ້ຢູ່ ປູກອູ່ຕາມໃຈຜູ້ນອນ. ນີ້ຈັກເພິ່ນເອົາມາໃສ່ມາເຮັດຫຍັງ. ຫາແນວມັດເອົາພີ່ນ້ອງ ບໍ່ນັ້ນຊິມັດເອົາພີ່ນ້ອງ ຫາເຊືອກ. ຫາເຊືອກມັດເອົາພີ່ນ້ອງ ຄືຊິໂອເຄຢູ່ ບໍ່ຢາກໃຊ້ສະກູ. ມັດເອົາພໍມັນໄດ້ຂຶ້ນນັ້ນເດ້ພີ່ນ້ອງ. ຕ້ອງໄດ້ເລັງເບິ່ງຄັກໆເດ້ພີ່ນ້ອງເອີຍ ມັນຈັ່ງຊິໂອເຄ. ເຮົາບໍ່ເລັງເບິ່ງຄັກ ມັນບໍ່ໂອເຄເດ້. ເຄື່ອນມາທາງນີ້ເບິ່ງກ່ອນພີ່ນ້ອງ. ໂອເຄ ໂຊກດີລູກຫຼານ.